ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ມາພົບມາພໍ້ແຕ່ເຊົ້າໆ ພີ່ນ້ອງເອີຍ. ເພາະວ່າມື້ນີ້ເຮົາຊິໄດ້ໄປເຮັດວຽກລວມພີ່ນ້ອງ ເພາະວ່າວຽກລັດ ຊິໄດ້ທາງເສັ້ນທາງນີ້ແຫຼະພີ່ນ້ອງ. ມາຫຼາຍໆຄົນກັບໝູ່ບ້ານພີ່ນ້ອງ ນີ້ເຫັນບໍ່ ຫຼາຍໆຄົນ ອາດຈະບາງຄົນມີແຕ່ຈັບຜ້າໝົດເລີຍ ເພາະວ່າເຮົາມີວຽກແຕ່ເຊົ້າເດ້ມື້ນີ້ເດ້ ເພາະວ່າທາງເສັ້ນທາງແລ້ວ ແລ້ວກະກິນເຂົ້າກິນນ້ຳ ແລ້ວກະໄປເຮັດວຽກຕໍ່ອີກມື້ນີ້ ແຕ່ວ່າມັນມີສອງວຽກພີ່ນ້ອງເອີຍ ວຽກບ້ານພີ່ນ້ອງ ວຽກລວມເດີພີ່ນ້ອງເດີ. ນີ້ມາກັບທີມງານເຮົານີ້ຫຼາຍຄົນນີ້ ເຫັນບໍ່ ຊາວບ້ານໄດ້ປະກອບສ່ວນແບບວ່າ ຮ່ວມໄມ້ຮ່ວມມື ມື້ລະເລັກມື້ລະໜ້ອຍພີ່ນ້ອງ ມາແຕ່ເຊົ້າໆເລີຍມື້ນີ້ ທາງເສັ້ນທາງນີ້ແຫຼະ ພຸ້ນ ຈົນຮອດອັນນ່າ ຂອບເຂດເຮົາພຸ້ນແຫຼະພີ່ນ້ອງເອີຍ. ທາງໃດກໍໄປເບິ່ງນຳກັນເລີຍພີ່ນ້ອງ. ພີ່ນ້ອງ ອັນນີ້ຄືແບບວ່າປະຊາຊົນແຕ່ວ່າໝູ່ບ້ານເຮົາພີ່ນ້ອງເອີຍ ກຳລັງຊິໄປຫັນທາງເສັ້ນທາງແຕ່ເຊົ້າໆ ພີ່ນ້ອງ ມາຮ່ວມໄມ້ຮ່ວມມືນຳກັນ ເພາະວ່າບ້ານເຮົາແບບເປັນບ້ານນ້ອຍໆ ເພາະວ່າບໍ່ໄດ້ເປັນບ້ານໃຫຍ່ເດ້ພີ່ນ້ອງເອີຍ. ຄົນກໍສ່ຳນີ້ແຫຼະ ປະມານຢູ່ 20 ປາຍຫຼັງຄາເນາະ ແມ່ນບໍ່ເຮີ້ຍ? ແມ່ນ 20 ປາຍຫຼັງຄານີ້ແຫຼະພີ່ນ້ອງເອີຍ. ຫຼາຍຄົນພີ່ນ້ອງເອີຍ ນີ້ແຫຼະ ນີ້ທາງແຖວນີ້ແຫຼະນີ້ ຂອບເຂດເຮົາກໍຢູ່ນີ້ແຫຼະນີ້ ແຕ່ວ່າໄປພຸ້ນກໍແມ່ນຂອບເຂດບ້ານເຮົາໝົດ ແຕ່ວ່າມັນເປັນສອງບ້ານ ບ້ານນອກ ບ້ານໃນພີ່ນ້ອງ ເຮົາກໍເລີຍແບບວ່າແບ່ງເຂດເອົາ ແບ່ງເຂດເອົານີ້ ຂ້າງນີ້ ບ້ານລາຍເຕືອງໃນນະ ທາງໄປພຸ້ນຈົນຮອດພູອາເຕິງພຸ້ນແຫຼະ ແຕ່ຖ້າບ້ານເຮົານີ້ ທາງນີ້ໄປ ເຮົາຊິທາງໄປພຸ້ນ ທາງໄປບ້ານສະແລນ ແລ້ວກໍຮອດຫ້ວຍສະກີພຸ້ນແຫຼະພີ່ນ້ອງ. ເອົາພີ່ນ້ອງ ວຽກຂອງບ້ານກໍປະມານນີ້ແຫຼະພີ່ນ້ອງເອີຍ ເພາະວ່າວຽກຂອງບ້ານມັນເປັນວຽກລວມພີ່ນ້ອງ ກໍເລີຍແບບວ່າທາງມັນຮົກ ກໍເລີຍແບບທາງພີ່ນ້ອງ ຫຼາຍຄົນເລີຍ ຫຼາຍໝູ່ບ້ານ ເພາະວ່າສະໝັກທີ່ໝູ່ບ້ານເຮົາ ແບບຮ່ວມໄມ້ຮ່ວມມືຜູ້ເລັກຜູ້ນ້ອຍນະ ປະມານນີ້ແຫຼະ. ນີ້ກໍຜູ້ໜຶ່ງນີ້ ເອີຍ ຂະເໝີລະມອຍເອີຍ. ເອົາເລີຍ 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 ອາເຢີ. ລົດເດີ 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 ລະວັງລົດເດີ. ເອົາ ສະບາຍດີພີ່ນ້ອງ. ເອົາ ມື້ນີ້ຄືແບບວ່າການອອກແຮງງານແບບສ່ວນຮວມຂອງໝົດບ້ານເລີຍພີ່ນ້ອງ. ແຕ່ວ່າແມ່ນສຳເລັດມື້ນີ້ ແຕ່ວ່າໃນການແບບທາງພີ່ນ້ອງ ເຮັດວຽກງານສ່ວນຮວມແບບວ່າ ອັນວຽກພັກຂອງລັດນະພີ່ນ້ອງ. ອັນນີ້ຄືແບບມີນາຍບ້ານ ແລ້ວກະເຖົ້າແກ່ນາຍໂຮມ ແລ້ວກະຮອງນາຍບ້ານ ແມ່ນອັນນ່າ ປະກອບສ່ວນເພື່ອອັນນ່າ ທາງພີ່ນ້ອງ ເພື່ອລະເລັກເພື່ອລະນ້ອຍ ແບບວ່າເຮັດໃຫ້ມັນສຳເລັດເສັດສິ້ນເລີຍເດ້ພີ່ນ້ອງເອີຍ. ເພາະວ່າມີລູກບ້ານແດ່ ເພາະວ່າຫຼາຍໆຄົນອາດຈະແບບຮ່ວມໄມ້ຮ່ວມມືແບບປະກອບສ່ວນແຮງງານທີ່ວ່າໃນການທາງພີ່ນ້ອງ. ແຕ່ວ່າສຳລັບຄລິບນີ້ກໍຈົບພຽງເທົ່ານີ້ເດີພີ່ນ້ອງເດີ. ຖ້າຜູ້ໃດເຫັນແລ້ວກໍໃຫ້ຕິດຕາມ ແລະ ກົດໄລກົດແຊ ເພື່ອກຳລັງໃຈທີ່ວ່າໄດ້ເຮັດຄລິບຕໍ່ໄປພີ່ນ້ອງເອີຍ. ສະບາຍດີ.